ຊິເວົ້າງ່າຍວ່າເອົານັ້ນ 6 ລ້ານຊະເນາະ. ເລື່ອງເຈົ້າກໍຄິດເຫັນວ່າເຮົາທ່ຽວໄປທ່ຽວມາ ການກິນກັນຢູ່ 6 ລ້ານບໍ່? ແມ່ນ ຄືປະຕູນ ບໍ່ແມ່ນເວົ້າດອກ ອາຫານການກິນເພິ່ນກໍບໍ່ນັ້ນ ເອີນໄປນະ ຢູ່ນຳມັນແຫຼະ ການກິນ. ດຽວເຮົາຊິໄປແຈ້ງຜູ້ໃຫຍ່ເພິ່ນຊະ 6 ລ້ານກີບ. ເຈົ້າ ແມ່ນ. ຊິຈ່າຍຄ່ານີ້ໃຫ້ພໍ່ເລີມເລີຍພີ່ນ້ອງ. ໂດຍ 6 ແສນເດີພໍ່ເດີ. ໂດຍ ເອົາ ຮຽບຮ້ອຍພີ່ນ້ອງເອີຍເນາະ. ມື້ມາພຸ້ນແຫຼະພໍ່ເອີຍ ເຮົາຈັ່ງຊິໄປຮ້ານອຸປະກອນກໍ່ສ້າງ ແລ້ວກໍຊິສັ່ງມາເຮັດ 6 ລ້ານ ພີ່ນ້ອງເພິ່ນຢາກໄດ້ນີ້ພີ່ນ້ອງເອີຍ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າຄືເດີມພີ່ນ້ອງເນາະ. ເປີດພາບມາກໍຢູ່ທີ່ສວນມັນພີ່ນ້ອງ ຢູ່ທາງນີ້ກໍເປັນເຮືອນພໍ່ຕູ້ 7 ປີເພິ່ນເນາະ ຫຼືວ່າເຮືອນພໍ່ຕູ້ອາເດຍແຫຼະພີ່ນ້ອງເອີຍເນາະ. ມື້ນີ້ກໍຂຶ້ນເຮືອນລາວແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ເຮົາກໍຊິມາຖາມເລື່ອງເຮັດຫ້ອງນ້ຳນຳຊ່າງເພິ່ນເນາະພີ່ນ້ອງ ວ່າຊ່າງເພິ່ນຊິເອົາເທົ່າໃດພີ່ນ້ອງ ເຮັດຫ້ອງນ້ຳພໍ່ຕູ້ນີ້ເນາະ. ຕອນນີ້ນະ ພໍ່ໃຫຍ່ເລີມກັບລູກຊາຍລາວຂຸດຂຸມໃຫ້ລາວແຫຼະພີ່ນ້ອງເນາະ ກໍຊິຈ່າຍເງິນພໍ່ຕູ້ເລີມເພິ່ນເລີຍເນາະ 6 ແສນກີບເນາະພີ່ນ້ອງເນາະ. ເອົາ ໂອເຄ ດຽວໄປຫາທາງຊ່າງແຫຼ້ເພິ່ນກ່ອນພີ່ນ້ອງເນາະ ທາງພໍ່ໃຫຍ່ເລີມພຸ້ນແຫຼະ ໄປ. ໂດຍ ເນາະພີ່ນ້ອງເນາະ ສະບາຍດີເດີ ທັງສາມທ່ານພີ່ນ້ອງເອີຍເນາະ. ຢູ່ພ້ອມໜ້າພ້ອມຕາເລີຍ. ເມື່ອວານນີ້ ທາງຍາດບໍ່ ອັນເພິ່ນເສຍບໍ່? ພີ່ນ້ອງ. ໂອ້ ເພິ່ນເປັນແບບໃດຫັ້ນນະ? ເປັນມະເຮັງຕັບຫຍັງ. ກິນເຫຼົ້າຫຼາຍ? ແມ່ນ. ໂອ້ ຜູ້ຊາຍຫຼືຜູ້ຍິງ? ຜູ້ຊາຍ. ອໍ ເອົາ ເສຍໃຈນຳເດີເນາະ. ກໍເລີຍມອບເງິນໃຫ້ທາງອ້າຍທຸງເພິ່ນເລີຍ ໃຫ້ເອົາໄປໃຫ້ຊ່າງແຫຼ້ແດ່ເດີວ່າເນາະ ພີ່ນ້ອງເອີຍເນາະ. ກໍຄືແມ່ເພິ່ນເຫັນຜົນງານເຈົ້ານີ້ແຫຼະເນາະ ວ່າ ໂອ້ຍ ງາມອີ່ຫຼີວ່າຊັ້ນເນາະ ພີ່ນ້ອງ. ແມ່ວ່າເພິ່ນເຮັດງານແບບລະອຽດຄັກ ເພິ່ນວ່າ ພີ່ນ້ອງ. ຖ້າມີງານໜ້າກໍຮ້ອງໂຕລາວໄດ້ ພີ່ນ້ອງເອີຍເນາະ ທາງຊ່າງແຫຼ້ ຫຼືວ່າແບບທີມງານເຮົາເນາະ ຢາກໃຫ້ເພິ່ນໄປເຮັດກະ ເພິ່ນເຮັດໄດ້ເບິດເຂດນີ້ພີ່ນ້ອງ. ແຕ່ວ່າຕ່າງເມືອງນີ້ຢາກອືດແດ່ໜ້ອຍໜຶ່ງ ເພາະວ່າມັນໄກ ເພິ່ນວ່າ ພີ່ນ້ອງເອີຍເນາະ. ວ່າຊິຖາມເລື່ອງຫ້ອງນຸ່ງຫ້ອງນ້ຳນີ້ແຫຼະ ພໍ່ເລີມ ພໍ່ເລີມກະໃຫ້ຖາມຊ່າງແຫຼ້ເບິ່ງວ່າຊັ້ນເນາະ. ແມ່ນ. ຄັນວ່າຊ່າງແຫຼ້ຊິເຮັດນຳກະໄດ້ ເພິ່ນວ່າເນາະ. ຊິຮ່ວມງານກັນນຳກັນຄືເກົ່າບໍ່? ເກົ່າແລ້ວ ເອົາເພີ່ມຜູ້ໜຶ່ງ. ເລື່ອງວຽກປູນນັ້ນໜັກ ນ້ອງຂ້ອຍຜູ້ເຮັດນຳກັນ ເຮືອນໜອງນ້ຳກັບເຮືອນປູນານັ້ນເດ້ ສົມຈິດນັ້ນເດ້. ເພິ່ນກໍແລ້ວແລ້ວຄື ອໍ ຊິເພີ່ມມາອີກ ຜູ້ໜຶ່ງ. ໜຶ່ງ ສອງ ສາມ ສີ່ຄົນ. ທີມງານແຕ່ເກົ່ານັ້ນແຫຼະ. ໂດຍ ກໍດີແຫຼະເນາະ ແຮງແລ້ວໄວ. ແມ່ນ. ໃຊ້ເວລານີ້ປະມານບໍ່ຮອດອາທິດດອກເນາະ ສາມມື້ ສີ່ມື້. ວ້າວ ໜັກກວ່ານີ້. ແລະເຮົາກໍຢາກຖາມເລື່ອງນີ້ແຫຼະ ເລື່ອງເທພື້ນນີ້ແຫຼະ ເທພື້ນໃຫ້ພໍ່ຕູ້ເພິ່ນນີ້ນະ ວ່າ ພື້ນ ໂດຍ ຂະໜາດສ່ຳໃດ ໜາສ່ຳໃດ? ນີ້ເອົາຂຶ້ນປະມານນີ້ແຫຼະ ນີ້ວິດໂຕນີ້ແຫຼະ ນີ້ຄຽງມັນນີ້ແຫຼະ ນີ້ 10 ເຊັນເນາະ 10 ແມ່ນ ເພາະວ່າເຮົານະ ເຮົາຢາກໃຫ້ເອົາຫຍັບອອກມາປະມານ 50 ເຮົາບໍ່ໄດ້ໃຫ້ຕົກໃສ່ຄາດອກ. ຝັ່ງນີ້ນະ ກໍໃຫ້ມັນຕົງກັບໂຕນີ້ເລີຍ ນີ້ຕົງກັບບັນໄດລາວນີ້ ໄປຫັ້ນ. ຫ້ອງນ້ຳ ຫ້ອງນ້ຳຕ່າງຫາກ ບໍ່ໄດ້ລວມກັນ ອັນ ເອົາຕ່າງກັນເລີຍ ແບບວ່າອັນນີ້ຕ່າງຫາກ ອັນນັ້ນກໍຕ່າງຫາກ ບໍ່ໄດ້ລວມເລີຍ ບໍ່ລວມ ເອົາແບບທີລະຢ່າງໆໄປ. ເອົາໂຕໃດ ເອົາກ່ອນ ເອົາຫ້ອງນ້ຳບໍ່? ແມ່ນ ຫ້ອງນ້ຳກ່ອນ. ມາ ມາພີ້ ມາເບິ່ງຫ້ອງນ້ຳກ່ອນ ພີ່ນ້ອງເອີຍເນາະ. ດຽວຈັ່ງເວົ້າລາຄາອີກເທື່ອໜຶ່ງເນາະ ອັນນີ້ນະ ອັນໂຕເທໂຕນີ້ນະ. ແຕ່ວ່າຫ້ອງນ້ຳນີ້ຄືແບບ ເອົາ ພໍ່ ອັນຂະໜາດເຮືອນນ້ອງນ້ຳອະ 2 ແມັດຄູນ 25 ເອີຍ 25 ບໍ່? 2 ແມັດຄູນ 2 ແມັດ 5. 2 ແມັດຄູນ 2 ແມັດ 5 ພໍດີອາບນ້ຳໃສ່ເນາະ. ພີ່ນ້ອງເອີຍເນາະ ປະມານນີ້ ຂຸມນີ້ກໍພໍ່ຕູ້ເພິ່ນຂຸດ ພໍແລ້ວບໍ່ນີ້? ຍັງເນາະ. ປໍ ໝາກຫີນຫຼາຍອີ່ຫຼີເນາະ. ຫີນເອີຍ ນີ້ຄື ປໍ ໃຫຍ່ໆກ່ອນ ໜັກ. ໝາກຫີນຄືພິລຶກແທ້ນີ້. ຈົນເຫື່ອອອກ. ຫີນນີ້ ບໍ່ ໝາກຫີນ ໝາກຫີນ ໝາກຫີນອັນເຂົາເຈົ້າເອົາໄປບົດຫັ້ນເດ້ເນາະ. ບໍ່ແມ່ນ ທາງມັນຢູ່ພື້ນດິນນີ້ ທີ່ວ່າເຂົາເຈົ້າຂຸດຂຶ້ນມາແລ້ວເຂົາເຈົ້າເອົາໄປບົດຫັ້ນ ບໍ່ແມ່ນອັນດຽວກັນບໍ່? ບໍ່ແມ່ນ. ອໍ ໝາກຫີນດານເດ້ເນາະ ຂະໜາດເລີຍນີ້ພີ່ນ້ອງ. ນີ້ຄັນແຂງອີ່ຫຼີນີ້ຈະໃຊ້ໂປ້ມນຳເລີຍນີ້ ຢ່າຖອກນຳ ໃຫ້ມັນບົ່ມໆນີ້ ຈະຂຸດງ່າຍ. ເອົານ້ຳມາບົ່ມບໍ່? ບົ່ມນີ້ເນາະ. ຍັງເຫຼືອບໍ່ຫຼາຍຕິພໍ່? ໄດ້ຈັກເທົ່າໃດແຫຼະ? 40 50 ອີຫຍັງ ຍັງເຫຼືອ 40 50 ເຊັນ. ອໍ ຍັງເຫຼືອໜ້ອຍໜຶ່ງເນາະ ມື້ນີ້ກໍໜ້າຊິແລ້ວພີ່ນ້ອງເນາະ. ໂອ້ ຂຸດເມື່ອວານນີ້ ຕອນຄ່ຳຫັ້ນ ເຊົ້ານີ້ເລີຍ ຕອນເຊົ້ານີ້ກໍເມົາອີກ ລູກຊາຍໄປຂຸດ ລູກຊາຍຂຸດເນາະ. ມາ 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 ບາດນີ້ ມາລວມໂຕກັນ ເວົ້າເລື່ອງຫ້ອງນ້ຳ ລາຄາຫ້ອງນ້ຳພໍ່ຕູ້ເພິ່ນກ່ອນ. ເລື່ອງຫ້ອງນ້ຳ ແບບເອົາແບບໂບກນຳຫັ້ນແຫຼະ ແລ້ວຮຽບຮ້ອຍເລີຍ. ບໍ່ໄດ້ທາສີບໍ່? ບໍ່ ບໍ່ ຖາມຕົວຈິງສະບາຍຫັ້ນ ເອີ້ນວ່າເຮັດເຄິ່ງໜຶ່ງ ບໍ່ຈະໄດ້ເງິນ ຈະໄດ້ນັ້ນ ຈະໄດ້ເງິນ ບໍ່ຄັກ. ຄັນເວົ້າແລ້ວ ເລື່ອງສີກໍພ້ອມເລີຍ ເວົ້າສະບາຍ. ໂດຍ ນະ ສີບໍ່ມີ ມີແຕ່ໃຫ້ສາບຢ່າງດຽວ. ໂດຍ ໂບກຢ່າງດຽວ. ສາບແລ້ວເທນອກ ເທນອກ ແບບກັນເປື້ອນບໍ່? ກັນເປື້ອນ ກັນເປື້ອນກໍຮອບນັ້ນແຫຼະ. ນັ້ນແຫຼະ ກໍຕ້ອງຮອບແຫຼະ ເທໃຫ້ລາວ ແບບວ່າ ແບບວ່າ ພໍແບບ ເບິດເລີຍນະ. ແມ່ນ ເວົ້າເບິດເລີຍ. ອັນເພິ່ນຈ້າງເຈົ້າເທົ່າໃດຊະ? ເອົາ ລູກເພິ່ນຈ້າງ 4 ລ້ານ. 4 ລ້ານບໍ່? ນີ້ຢ່າແຫຼະ ບ້ານຂ້ອຍນີ້ມີແຕ່ 9 ລ້ານກໍເຮັດ 2 ຄູນ 3 ແມັດ 8 ນີ້ ຄວາມຍາວນັ້ນ 3 ແມັດ 8 ກວ້າງນັ້ນ 2 ແມັດ. ເທົ່າໃດເກາະ? 9 ລ້ານເຂົາຈ້າງ. ທີນີ້ເຮັດໄດ້ສອງຫຼັງແລ້ວຢູ່ບ້ານ. ເຮືອນບໍ່ແລ້ວນັ້ນນະ? ຫ້ອງນ້ຳນີ້ແຫຼະ. ນ້ຳນັ້ນແຫຼະ ບ້ານລາວມັນ ເຂົາເຮັດ ກຳລັງເຮັດໄດ້ນີ້ ຂ້ອຍກໍບໍ່ທັນຊື່ກໍ ບໍ່ ອັນເພິ່ນເອົາໃຫຍ່ຊ່ຳໃດເກາະ? ກວ້າງ 2 ແມັດ ຍາວ 3 ແມັດ 80. ໂອ້ ໂອ້ ສອງຫ້ອງ ໂອ້ ສອງຫ້ອງ ແມ່ນແຫຼະ ມັນໃຫຍ່ເດ້ ແນວມັນແຫຼະອັນນັ້ນນະ. ເພິ່ນເຮັດສອງຫ້ອງ ມັນກໍຕ້ອງໃຫຍ່ແຫຼະ ໜຶ່ງຫ້ອງ ສອງຫ້ອງ ອັນນີ້ເຮົາຫ້ອງດຽວພີ່ນ້ອງ ພໍໃຫ້ລາວໄດ້ຖ່າຍໄດ້ຫຍັງຫັ້ນນະ ແບບວ່າມັນຄືທີ່ຮູ້ແຫຼະ ແຖວນີ້ມັນເລີ່ມຊິບໍ່ມີປ່າແລ້ວພີ່ນ້ອງເອີຍເນາະ ມັນແປນເບິດແລ້ວເດ້ເນາະ. ຊິເວົ້າງ່າຍວ່າເອົານັ້ນ 6 ລ້ານຊະເນາະ ເລື່ອງເຈົ້າກໍຄິດເຫັນວ່າເຮົາທ່ຽວໄປທ່ຽວມາ ການກິນການຢູ່ຄື 6 ລ້ານບໍ່? ແມ່ນ ຄືປະຕູນແມ່ນເວົ້າດອກ ອາຫານການກິນເພິ່ນກໍບໍ່ນັ້ນ ເພິ່ນເອີ້ນໄປນະ ຢູ່ນຳມັນແຫຼະ ການກິນ. ດຽວເຮົາຊິໄປແຈ້ງຜູ້ໃຫຍ່ເພິ່ນຊະ 6 ລ້ານກີບ. ເຈົ້າ ແມ່ນ ຊື້ການກິນແດ່ ໄປທ່ຽວໄປທ່ຽວມາ. ອໍ ໂອເຄ ສາມສີ່ຄົນເດ້ ເຮັດນຳກັນ ເພາະວ່າ ໜຶ່ງ ສອງ ສາມ ສີ່ ສີ່ຄົນເນາະ. ນັ້ນແຫຼະ ເຫັນບໍ່ ລາວກໍຫັກໄປ ແບວ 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 ແບວນີ້ ໂອເຄ 6 ລ້ານ ອັນນັ້ນ ອັນເກາະໄວ້ແດ່ເບວ ເວລາເປີດພັດບໍ່ຍອມເກາະ ເພິ່ນປະໄວ້ເລີຍຫັ້ນນະ ມັນຕີ ມັນກໍພັດລົມມັນ ເອີຍ ບໍ່ແມ່ນ ອັນນີ້ມັນກໍ ເດ້ ອັນຕະຂໍນະ ເອົາໃສ່ ເອົາໃສ່ ຕະຂໍນະ ເຈົ້າເລີຍ ມາຕະອ່ອນ ແບບນັ້ນແຫຼະ ໂຕນັ້ນກໍເອົາໃສ່ນະ. ເອົາ ເພິ່ນວ່າເພິ່ນຢາກໄດ້ 6 ລ້ານກີບ ພີ່ນ້ອງເນາະ ຫ້ອງນ້ຳຂະໜາດ 2 ແມັດຄູນ 2 ແມັດ 50 ພີ່ນ້ອງເອີຍເນາະ. ໂບກ ແລ້ວກໍເທກັນເປື້ອນໃຫ້ພ້ອມ ພີ່ນ້ອງເອີຍເນາະ ເທກັນເປື້ອນຮອບເລີຍເນາະ. ເອົາ ດຽວຈັ່ງຊິແຈ້ງຜູ້ໃຫຍ່ເພິ່ນເນາະ ຄັນວ່າແມ່ເພິ່ນວ່າ ເອົາ ຈັດການເລີຍ ກະຊິມື້ມາພຸ້ນແຫຼະ ຈັ່ງຊິສັ່ງແຮ່ສັ່ງຊາຍ ແລ້ວກະບລັອກ ແລ້ວກະປູນ ພີ່ນ້ອງເນາະ ມາໃຫ້ເພິ່ນເນາະ. ປູນນີ້ຕ້ອງໃຊ້ຈັກສອບເດ້ປູນເນາະ? ປູນສອບ ອັນນ່າ ເຈົ້າກໍ່ເບິດຈັກກ້ອນເຮືອນ ອັນນ່າ ນ້ອງນ້ຳນະ? ນີ້ ອັນຫ້ອງນ້ຳນ້ອງນ້ຳນະພໍ່? ດິນບລັອກ ບໍ່ໄດ້ນັບ. ດິນບລັອກນະ ຈັກຮ້ອຍ? ປະມານ 300 ເຂົາຊື້ 300 350 ໄດ້ບໍ່? 300 300 ຖ້ວນ ເອົາ 300 ຖ້ວນເນາະ. 300 ກ້ອນມາກ່ອນເນາະ. ປູນເດ້ ຈັກສອບ? ປູນນີ້ 11 ສອບ. ປູນ 11 ສອບ. ບໍ່ໄດ້ໜຶ່ງ ຊື້ 12 ໂລດ. ເອົາ 12 ໄປເລີຍເນາະ. ເອົາ 12 ໂລດ. 12 ປູນ 12 ແລ້ວກະເຫຼັກນີ້ເອົາຈັກເສັ້ນ? ເຫຼັກ ມີແຕ່ເສັ້ນໜຶ່ງ. ເສັ້ນໜຶ່ງບໍ່? ເຫຼັກຫຍັງ? ເຫຼັກ 10. ເອົາເຫຼັກ 10 ເນາະ. ເຫຼັກ 10 ເອົາມາອັນເຮັດ ອັນນັ້ນມັນ ເກາະເສົາ ເສົາກໍຊື້ ຊື້ຄືກັນ ສີ່ຕົ້ນ. ມີແຕ່ເກາະ ອັນນັ້ນບ່ອນເຮົາຈະໃສ່ຂີ້ຍົວຫັ້ນ ໃສ່ເຫຼັກ. ເຮົາຊິຊື້ເສົາສີ່ຕົ້ນ. ເສັ້ນດຽວເນາະ. ເອົາເສັ້ນດຽວ ໜຶ່ງເສັ້ນ ເຫຼັກ 10. ດຽວຈຶ່ງຊິຈົດໄວ້ອີກພີ່ນ້ອງເນາະ. ມື້ເຮົາສັ່ງເຮົາກໍຈຶ່ງຊິບອກເພິ່ນຖືກ. ປູນນີ້ເອົາ 12 ສອບເນາະ. ແມ່ນ 12. ເອົາປູນອັນນ່າບໍ່? ປູນຂຽວ. ປູນຂຽວກໍໄດ້. ປູນຂຽວ ປູນຂຽວ. ໄມ້ເຮົາມີແລ້ວພີ່ນ້ອງເນາະ ບໍ່ຍາກສັ່ງ ເພາະວ່າໄມ້ມັນເຫຼືອຈາກການເຮັດເຮືອນລາວແລ້ວພີ່ນ້ອງເນາະ. ຖືວ່າໂອເຄແລ້ວ. ມີແຕ່ຕັດຊື່ ມີແຕ່ຕັດຢ່າງດຽວ ໃສ່ຢ່າງດຽວ. ປະມານນີ້ເນາະ 6 ລ້ານກີບເນາະ ເຮັດຫ້ອງນ້ຳ. ແຕ່ວ່າກໍຢາກຮູ້ລາຄາໂຕນີ້ບາດນີ້ ເທພື້ນໃຫ້ລາວນີ້ ລາຄາວ່າຊິເອົາສ່ຳໃດຫັ້ນນະ. ເອົາລາຄານີ້ແຫຼະ. ຮະ? ເອົາ ກໍມາຢູ່ໃກ້ໆກັນ ມາຢູ່ໃກ້ໆກັນ. ຫົວໜ້າກໍເວົ້າບໍ່ໄດ້ ກໍພ້ອມກັນນັ້ນແຫຼະ. ຈະຕ້ອງພ້ອມພຽງກັນແຫຼະ. ພຽງກັນຈັ່ງເຮົາ ກັນ ຍັງກໍບໍ່ຕິ ຍັງກໍບໍ່ຕິ ກໍຄືວ່າເຕັມທີ່ແລ້ວນະ. ບັດອັນນັ້ນເພິ່ນວ່າ ໂອ້ຍ ຫຼຸບໄດ້ວ່າຊະ ຕ້ອງແບບວ່າໃຫ້ມັນສະເໝີພາບກັນຫັ້ນນະ. ເຮົາໄລ່ແບບນັ້ນເລີຍສະບາຍ ເພິ່ນບອກແບບນັ້ນເລີຍ ແຕ່ວ່າເຮັດຫຍັງກໍຕ້ອງສາມັກຄີ. ແມ່ນ ກໍຕ້ອງແບບພ້ອມພຽງກັນ. ເຮົາເວົ້າໂຕນີ້ໂຕນັ້ນເລີຍ ຄືວ່າໂອເຄບໍ່ ໂອເຄບໍ່ ເວົ້າກັນໃໝ່. ແມ່ນ ຄັນວ່າບໍ່ໂອເຄ ເຈົ້າກໍເວົ້າກັນໃໝ່ ເພາະວ່າຊຸມເຈົ້າບໍ່ໄດ້ເຮັດຜູ້ດຽວເດ້. ແມ່ນ. ເຮືອນນ້ອງໄຊບໍ່ເຫັນ ເຫັນຢູ່ເຂົາເທແບບນັ້ນແຫຼະ ບັດນີ້ວ່າເທຮອດທາງຕົວນັ້ນເລີຍ ພຽງຕົວນັ້ນເລີຍ ແຕ່ວ່າໜ້າໃຫຍ່ ໜ້າສຸດແບບນີ້ເລີຍ. ໜ້າ 10 ເດ້. ໜ້າ 10 ປະມານ 10 ເຊັນ 10 ເຊັນຂຶ້ນ. ແລ້ວມັນຊິສູງໆແດ່ໜ້ອຍໜຶ່ງແຫຼະ ເພາະວ່າມັນຕ່ຳຫຼາຍ ນ້ຳມັນຊິລາດເຂົ້າມາ ກໍມັນນີ້ ໃຫ້ມັນສູງກວ່າໜ້າດິນ. ເອົານຳ 10 ລ້ານໄດ້ບໍ່? 10 ລ້ານ. ແມ່ນ. ຄືເຮືອນອື່ນແບບ ດຽວເຮົາຊິໄປແຈ້ງຜູ້ໃຫຍ່ເພິ່ນເດີ ຄັນວ່າໄດ້ບໍ່ໄດ້ ຈັ່ງວ່າກັນເນາະ. ພີ່ນ້ອງເອີຍເນາະ ເພິ່ນຢາກໄດ້ 10 ລ້ານເທພື້ນນີ້ ພີ່ນ້ອງເອີຍເນາະ ເທພື້ນໃຫ້ປະຕູນີ້ ເພາະວ່າເຮືອນລາວຄ່ອນຂ້າງຊິກວ້າງ ພີ່ນ້ອງເນາະ ໃຫຍ່ ເພາະວ່າຍາວມານີ້ກໍ 7 ແລ້ວເດ້ ພີ່ນ້ອງເນາະ. 8 ແມັດ. ໄລ່ 8 ເລີຍ ພີ່ນ້ອງ ເພາະວ່າມັນຢູ່ເກີຍກະປະມານແມັດໜຶ່ງແລ້ວເນາະ 8 ນະ 8 ພີ່ນ້ອງ. 8 ຄູນ 6 ເລີຍ. 8 ຄູນ 6 ເນາະ. ແມ່ນ. ພີ່ນ້ອງ ເພາະວ່າເຮົາເອົາອອກທາງນີ້ 50 ເນາະ ປະມານນີ້ແຫຼະ ພີ່ນ້ອງ ເອົາອອກປະມານ ຕຶກ ເອົາອອກ 50 ຖືວ່າ 8 ແມັດໄປຮອດ 9 ແມັດ. ແມ່ນ ເອົາອອກປະມານໃຫ້ມັນວິດນີ້ນະ ໃຫ້ມັນວິດອັນນີ້ໜ້ອຍໜຶ່ງ ປະມານ 50 ເຊັນເນາະ ຊ່າງເນາະ. ແມ່ນ. ແລ້ວກະມຸມນີ້ເນຍ ມຸມນີ້ນະ ບໍ່ໄດ້ເອົາອອກຮອດໂຕອັນໝ່ອງນ້ຳຖ້ວມ ເອີຍ ນ້ຳຕົກ. ແມັດ 50 ຍາວ. ຄົນນີ້ຕົກເຮົາອັນນີ້. ໂດຍ ແມ່ນໆ. ອັນນີ້ 6 ແມັດ. ອັນນີ້ 50 ເດ້. ໂດຍ 6 ແມັດ ຝັ່ງນີ້ 6 ແມັດ. 8 ແມັດປາຍ. ທາງຍາວນີ້ 8 ແມັດ 8 ແມັດ 5 8 ແມັດ 50. ໂອ້ 9 ໂລດແຫຼະ ຝັ່ງນັ້ນເອົາຫຍັບອອກໄປນະ. ປະມານນັ້ນເນາະ ປະມານ 10 ລ້ານ ລາວວ່າຢາກໄດ້ 10 ລ້ານ ພີ່ນ້ອງເອີຍເນາະ. ສີ່ຄົນເຮັດກໍໄດ້ກັນບໍ່ພໍເທົ່າໃດເນາະ. ໄດ້ຜູ້ລະ 2 ລ້ານປາຍ. ປະມານນັ້ນ ເພາະວ່າລາວຊິເອົາທີມງານມາເພີ່ມອີກ ເພາະວ່າແຖວນີ້ນະ ເຮົາ ຄັນວ່າມັນບໍ່ພຽງອີ່ຫຍັງ ເຮົາໃຫ້ຂຸດ ໃຫ້ຂຸດນີ້ ເອົາປັບມາທາງນີ້ ມັນ ແລ້ວກໍແມ່ນໆ ໂອ້ ນີ້ດິນໂຕນີ້ກໍ ໂອ້ ດິນໂຕນີ້ກໍສະບາຍເລີຍນີ້ພໍ່ເນາະ. ເອົາດິນໂຕນີ້ເຂົ້າເລີຍ. ຝັ່ງນີ້ພີ່ນ້ອງເນາະ ຝັ່ງນີ້ 6 ລ້ານເນາະ ເຮັດຫ້ອງນ້ຳ 6 ລ້ານກີບພີ່ນ້ອງ ຝັ່ງນີ້ 10 ລ້ານເນາະ. 16 ລ້ານ. 16 ລ້ານພໍດີພີ່ນ້ອງເອີຍເນາະ. ເທພື້ນນີ້ກໍບໍ່ແມ່ນເລື່ອງງ່າຍອີກເດ້ນີ້. ໂອ້ ພີ່ນ້ອງເອີຍເນາະ. ໄດ້ບໍ່ແລ້ວເທົ່າ ໜ້ານີ້ ໜ້ານີ້ແຫຼະ 10 ກວ່າເຊັນ ມັນ ເຂົາເທມັນ 5 ເຊັນ ໂດຍ 7 ເຊັນ ອັນນີ້ຮອດ 10 ປາຍເຊັນ ຄວາມໜາມັນ ຄວາມແໜ້ນໜາ. ເຮືອນລາວນີ້ ຄະແນນວ່າເທພື້ນປານນີ້ແຮງຊິບໍ່ ແທບຊິບໍ່ຍ່າງນີ້ ແທບຊິບໍ່ຕີງເລີຍ ພີ່ນ້ອງເນາະ. ເທມີແປ້ນນີ້ ໂດຍ ນີ້ແຫຼະ ອັນນີ້ເອົາໂຕນີ້ກໍໄດ້ ຂັງກ່ອນນີ້ ນີ້ ໄດ້ບໍ່ ໄມ້ໂຕນີ້ຮະ? ໄດ້ ມັນຍັງມັນຄົດ ຄົດ ມັນຖືກປູນຖືກຫຍັງ ຄືວ່າໃຊ້ງານບໍ່ໄດ້ເລີຍ ມັນຖືກປູນເລື່ອງໄມ້. ບໍ່ໄດ້ ຄົດໂລດນັ້ນ ຖ້າຖືກປູນ ມັນແຄບ ມັນແຖວຫຼ່ຽມມັນກໍບໍ່ງາມ. ນັ້ນແຫຼະ ໄປແບບໃໝ່ນີ້ແຫຼະ ນີ້ແຫຼະ ມັນເກັບໄມ້ແຖວນີ້ແຫຼະ ໃສ່ໂຕທີ່ວ່າມັນບໍ່ໄດ້ໃຊ້ງານນີ້ ໄດ້ຢູ່. ໄດ້ຢູ່ ໄດ້ຢູ່ ຈັ່ງສ້າງ ຊິໃຊ້ຈັກໂຕ ເຫັນຫ້ອງນ້ຳລາວນີ້ ໄອ້ໄມ້ອັນນີ້ນະ ມີເສດຢູ່ບໍ່ເຮືອນເຈົ້າໄມ້ພໍ່? ຄັນເຮັດ ໄມ້ທີ່ວ່າເຈົ້າເອົາອັນແອ້ມຕອນເຈົ້າເຮັດເຮືອນເຈົ້ານະ ມີ ໂອເຄ ກໍໃຊ້ບໍ່ຫຼາຍຕິ ເຮັດຫ້ອງນ້ຳນີ້ ປະມານ ມີແຕ່ສາມໂຕ ສາມ ບັດນີ້ໃສ່ກ້ອນມັນ ນີ້ ເທເບິ່ງນັ້ນເບິ່ງນີ້ກໍ ແມ່ນ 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 ມາຕໍ່ເບິ່ງນັ້ນອີກ ແມ່ນ ເຮົາບໍ່ໄດ້ເທບາດດຽວເດ້ ເຮົາກໍເຮັດແບບຕາມຂັ້ນຕອນນະ ເອົາແບບຕາມສະເຕັບໄປປຶບ ເທຝັ່ງນີ້ແລ້ວ ມື້ອື່ນມັນແຫ້ງໂຕນີ້ ແລ້ວກໍໄປຕໍ່ໂຕນັ້ນ ແມ່ນ ກໍຕ້ອງເຮັດແບບນັ້ນ ຄັນວ່າເຮົາຊິເອົາມາ ມັນກໍກະເທີນຫັ້ນນະເນາະ ເອົາຕາມນັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ດຽວຊິໄປແຈ້ງຜູ້ໃຫຍ່ເພິ່ນເນາະ ທາງແມ່ໃຈດີເພິ່ນ ວ່າເພິ່ນຊິວ່າຈັ່ງໃດ ເລື່ອງຄ່າສ້າງ ຄ່າເຮັດນີ້ແຫຼະພີ່ນ້ອງ ເທກັນເປື້ອນໃຫ້ລາວ ແລ້ວກໍເຮັດຫ້ອງນ້ຳໃຫ້ລາວ. ບັດເຮົາມາພຸ້ນແຫຼະ ເຮົາຈະຊິສັ່ງເຄື່ອງອັນເຮັດຫ້ອງນ້ຳນີ້ພີ່ນ້ອງເອີຍເນາະ ເພາະວ່າມື້ນີ້ ໄກ່ນ້ຳມາຮອດກ່ອນເລີຍ ມື້ນີ້ ກ່ອນນະ ນ້ຳເດ້ ນ້ຳຈະເຮັດ ເລື່ອງນ້ຳນີ້ ອ້າວ ຜູ້ນັ້ນຫາບນ້ຳຫາບຫຍັງບໍ່ໄດ້ດອກ ຕັກນ້ຳເບິ່ງ ແມ່ນ ໃນການບໍ່ໄດ້ ມີສາຍຢາງບໍ່? ສາຍຢາງອັນນີ້ແຫຼະ ນ້ຳເຈົ້ານີ້ແຫຼະ ບໍ່ມີບໍ່? ຄ່ານ້ຳຄ່າໃນດຽວຈັ່ງວ່າກັນອີກເທື່ອໜຶ່ງ ອັນນັ້ນນະ ດຽວເຮົາຊິຈ່າຍໃຫ້ດອກ ຄ່າບັດເທພື້ນເພິ່ນຫັ້ນນະ. ແມ່ນ ເດຶງຈາກເຮືອນປະຕູເລີມນີ້ກໍໄດ້ພີ່ນ້ອງເອີຍເນາະ. ດຽວຊິຈ່າຍຄ່ານ້ຳໃຫ້ລາວເນາະ ເພາະວ່າເທພື້ນນີ້ຕ້ອງໃຊ້ນ້ຳຫຼາຍພໍສົມຄວນພີ່ນ້ອງເນາະ. ເຮືອນປະຕູນີ້ ເພາະວ່າຖ້າໃຫ້ປະຕູຄົນນີ້ຄືຊິແບບ ບໍ່ໄດ້ ບໍ່ໄຫວແລ້ວ ບໍ່ໄຫວແລ້ວ. ຂະໜາດ FC ວ່າເປັນຫຍັງຄືບໍ່ອັນສອນພໍ່ຕູ້ຂຸດວ່າຊັ້ນ. ສັງເກດເບິ່ງພີ່ນ້ອງ ພໍ່ຕູ້ລາວຊິໄຫວບໍ່? ນີ້ ນີ້ ພໍ່ຕູ້ເລີມລາວເຮັດກັບລູກລາວນະ ແມ່ນເບິດເລີຍນີ້. ໝາກຫີນອັນນີ້ ອັນນີ້ພີ່ນ້ອງນີ້ ແມ່ນເບິດເລີຍ. ໂຫ ແຕ່ຕອນນີ້ນະກໍຍັງ ນີ້ ຍັງຕ້ອງໄດ້ສັບເອົາອີກນີ້ ພີ່ນ້ອງເອີຍເນາະ. ເພາະວ່າເວລາເອົາທໍ່ລົງນີ້ ມັນຊິຕິດນີ້ ຕິດໝາກຫີນນີ້ ນີ້ພີ່ນ້ອງເອີຍເນາະ. ອໍ ຍອມຮັບເລີຍວ່າເຮືອນພໍ່ຕູ້ນີ້ຄືແບບແໜ້ນໜາແຮງນີ້ ຢູ່ທາງພື້ນນີ້ມີແຕ່ໝາກຫີນ. ພີ່ນ້ອງເອີຍເນາະ ດິນແຖວນີ້ ດິນແຖວນີ້ໝາກຫີນເບິດເນາະ ພໍ່ເລີມເນາະ. ໝາກຫີນເບິດເລີຍນີ້ພີ່ນ້ອງເອີຍນີ້. ຫຍັບໄປນີ້ ນີ້ເຫັນບໍ່ນີ້ ນີ້ພີ່ນ້ອງ ໝາກຫີນເບິດເລີຍນີ້. ແມ່ນ ປໍ ເຮົາວ່າຜູ້ ຫຍັບໄປຮອດພຸ້ນ ແມ່ນເບິດເລີຍນີ້. ໄດ້ແຕ່ 600,000 ກໍພໍແຮງ ຢູ່ພື້ນອີ່ຫຼີ 600,000 ຢູ່. ເອີ ມີແຕ່ຫີນຢູ່ພື້ນນີ້. ໂອ້ ສ່ຳນີ້ກໍບໍ່ເຕັມດອກພໍ່ເນາະ. ເອົາອັນຂຸດລົງໄປອີກຈັກ 40 ເຊັນນີ້ກໍພໍແລ້ວພໍ່ເອີຍ. ມັນແບບ ມັນສຸດຍອດເລີຍອັນນີ້ນະ. ຍອມຮັບເລີຍ. ເຈົ້າເຮັດແນວໃດນີ້ ມັນຄືແຕກໄດ້? ເອົາເຫຼັກສັບບໍ່? ປ້າ ພີ່ນ້ອງເອີຍ ມາກວາ ບໍ່ແຮງ ພໍ່ນ້ອງຫຼານ້ອຍເຮັດ ພີ່ນ້ອງເອີຍເນາະ. ອໍ ສຸດຈັດເລີຍນີ້ເນາະ. ເຮັດໃຫ້ພໍ່ຕູ້ໄດ້ ຢາກໃຫ້ພໍ່ຕູ້ໄດ້ເນາະພໍ່ເນາະ. ແມ່ນ ກໍຂອບໃຈຫຼາຍໆເດີພໍ່ເດີ. ໂດຍ ຂອບໃຈ ໂດຍ ຂອບໃຈແທນພໍ່ຕູ້ເພິ່ນ ເພາະວ່າ ຂອບໃຈ ພໍ່ຕູ້ນີ້ຄືແບບ ຂຶ້ນເຮືອນໃໝ່ນີ້ ຖ້າບໍ່ມີຄອບຄົວນ້ອງຫຼານ້ອຍນີ້ ແບບບໍ່ມີອາຫານໃຫ້ຄົນກິນເດ້ພີ່ນ້ອງເອີຍເນາະ. ແບບ ແມ່ນ ໂດຍ ແບບວ່ານ້ອງຫຼານ້ອຍເພິ່ນກໍເຕັມທີ່ ຕື່ນຕັ້ງແຕ່ 4 ໂມງມາເຮັດຢູ່ເຮັດກິນພີ່ນ້ອງເອີຍເນາະ. ຄອບຄົວເພິ່ນນີ້ແບບຍອມຮັບເລີຍ ແບບນ້ຳໃຈດີສຸດຍອດເລີຍພີ່ນ້ອງເອີຍເນາະ. ຂອບໃຈແທນພໍ່ຕູ້ເພິ່ນຫຼາຍໆເນາະ. ມີຄົນດີໆແບບຄອບຄົວນ້ອງຫຼານ້ອຍພີ່ນ້ອງເອີຍເນາະ. ແບບວ່າເພິ່ນກໍ ປ້າ ຍອມຮັບເລີຍນ້ຳໃຈລາວພີ່ນ້ອງເອີຍເນາະ. ເອົາ ປະມານນີ້ເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ ຂອບໃຈທີ່ເຮັດເຮືອນໃຫ້ພໍ່ຕູ້ ເຮັດ ໃຫ້ພໍ່ຕູ້ມີເຮືອນຫຼັງງາມໆຢູ່ພີ່ນ້ອງເອີຍເນາະ. ຖ້າບໍ່ມີຊ່າງນີ້ກະ ພໍ່ຕູ້ລາວກໍບໍ່ມີເຮືອນງາມພີ່ນ້ອງເນາະ. ຊ່າງແຫຼ່ນີ້ກໍຖືວ່າສີມືລາວນີ້ສຸດຍອດແຫຼະພີ່ນ້ອງເອີຍເນາະ. ຍອມຮັບເນາະ ເຮືອນແຕ່ລະຫຼັງນີ້ລາວເຮັດມານີ້ ໂອ້ ນຽບພີ່ນ້ອງເອີຍເນາະ. ເຮືອນນ້ອງນ້ຳກໍງາມ ເຮືອນນ້ອງປູນາກໍ ໂອ້ ສຸດຍອດພີ່ນ້ອງເອີຍເນາະ. ເຮືອນນ້ອງປູນາແຮ່ງມີແຕ່ໄມ້ງາມໆເນາະ ໄມ້ມັນບໍ່ໄດ້ແຕກເນາະ ຊ່າງເນາະ. ໄມ້ແບບວ່າມັນຫຼາຍປີເດ້ ແລ້ວລາວເກັບໄມ້ສະສົມມ້ຽນ ມັນແຫ້ງຫັ້ນນະພີ່ນ້ອງ. ເຮືອນພໍ່ຕູ້ນີ້ກໍ ຄັນວ່າມາເຮັດຊ້ານີ້ຄືແບບແຮ່ງຊິກວ່ານີ້ພີ່ນ້ອງເນາະ. ມັນເປັນໄມ້ໃໝ່ເນາະ ມັນກະແຕກແດ່ແຫຼະພີ່ນ້ອງ. ກະຍັງທຳມະດາຢູ່ຕອນນີ້ເນາະ ມັນກະບໍ່ໄດ້ຖືກແດດແຫຼະເນາະ. ຖືວ່າເສັດພາລະກິດໄປເນາະ. ດຽວຖ້າມີງານໜ້າ ດຽວຊິຮ້ອງບໍລິການໃໝ່ເດີ. ພີ່ນ້ອງເອີຍເນາະ ຮູ້ຈັກກັນໄວ້ພີ່ນ້ອງເອີຍເນາະ. ມີຫຍັງກະເອີ້ນຊ່າງເພິ່ນນີ້ແຫຼະເນາະ. ເພາະວ່າເຂດແຖວນີ້ນະ ລາວໄປໄດ້ເບິດກໍມັນນີ້ພີ່ນ້ອງເອີຍເນາະ. ເຮືອນໄມ້ນີ້ສະບາຍເນາະ ແຕ່ວ່າປູນນີ້ຢາກອືດແດ່ບໍ່? ອືດແດ່ ໜັກ ປູນນີ້ໜັກ ປູນນີ້ໜັກ. ດຽວປູນກໍ່ເລີຍໂບກ ໂອ້ ປະສົມແຮ່ປະສົມຊາຍ. ບໍ່ວ່າຊິອັນປະສົມແຮ່ເນາະ ໂອ້ ໜັກແມ່ນຄວາມຊ່າງແຫຼະເພິ່ນເວົ້າຫັ້ນແຫຼະພີ່ນ້ອງ. ກັບໂບກກັບຫຍັງກໍຄະແນນວ່າໂບກບໍ່ອັນນັ້ນກໍມັນຢາກແຕກຢາກຫຍັງພີ່ນ້ອງເອີຍເນາະ. ມັນບໍ່ຢາກລະອຽດ ນີ້ກໍຄືແບບບໍ່ຄັກພີ່ນ້ອງເອີຍເນາະ. ມາກັບພໍ່ນ້ອງປູນາບໍ່? ແມ່ນ. ໂອ້ ດຽວຊິແວະຫານ້ອງປູນາຢູ່ມື້ນີ້ກ່ອນກັບບ້ານພີ່ນ້ອງ ເພາະວ່າຂ້ອຍກໍບໍ່ໄດ້ເຂົ້າຫາລາວເກືອບເປັນເດືອນແຫຼະ ນ້ອງປູນານະ. ດຽວບັດເມືອຊິໄປແວະລາວກ່ອນພີ່ນ້ອງເອີຍເນາະ. ຂອບໃຈເທື່ອໜຶ່ງເດີຊ່າງເດີເນາະ. ຂອບມຸກຂອບໃຈຫຼາຍໆເນາະ. ເດີນທາງກັບບ້ານ ເດີນທາງປອດໄພ. ດຽວມື້ໃດເຮົາມາ ເຮົາສັ່ງເຄື່ອງແລ້ວຮຽບຮ້ອຍ ເຮົາຊິໂທບອກເຈົ້າເດີ. ພີ່ນ້ອງເອີຍເນາະ ປະມານນີ້ເນາະ ໃຫ້ທາງຊ່າງແຫຼກັບແມ່ທຸງເພິ່ນກັບບ້ານບັດນີ້. ເພິ່ນກໍມາຮ່ວມຍິນດີກັບພໍ່ຕູ້ຂຶ້ນເຮືອນໃໝ່ພໍ່ຕູ້ເພິ່ນພີ່ນ້ອງ. ມື້ແລງນອນຫຼັບຝັນດີແລ້ວພໍ່ຕູ້ນີ້. ເອີຍ ຄັກໆໆໆ ພີ່ນ້ອງ. ທາງແມ່ຕູ້ລາວກໍກວາດທຳຄວາມສະອາດຢູ່ເນາະ. ສະບາຍດີຕູ້ເດີ. ສະບາຍດີ. ໂດຍ ເອົາ ເຮັດຄວາມສະອາດຊະເນາະ. ພໍ່ຕູ້ຈັກໄປທາງໃດເນາະ? ນອນຫຼັບແລ້ວບໍ່ຈັກນີ້ ບໍ່ໄປເກັບເຄື່ອງຂອງມາບໍ່ ຫຼືວ່າແນວໃດ? ໂອ້ ໂອ້ ໄປກິນເຂົ້າບໍ່? ໂດຍ. ພີ່ນ້ອງເອີຍເນາະ ຍັງເຫຼືອອີກປະມານ 40 ພໍເລີ່ມວ່າພີ່ນ້ອງເນາະ. ຍັງອັນນີ້ ຍັງເຫຼືອບໍ່ຫຼາຍດອກພີ່ນ້ອງ ເພາະວ່າລາວຕ້ອງປັບໝ່ອງນີ້ພ້ອມ ໝາກກະຫີນມັນກໍຄ່ອນຂ້າງຊິຫຼາຍພໍສົມຄວນເນາະ. ຊິຈ່າຍເງິນໃຫ້ລາວກ່ອນກັບບ້ານພີ່ນ້ອງເນາະ. ລາວກໍເຮັດແນວໃດ ລາວກໍຢາກໃຫ້ພໍ່ຕູ້ 7 ປີໄດ້ ລາວວ່າພີ່ນ້ອງເອີຍເນາະ ແບບສັກຄັ້ງໜຶ່ງໃນຊີວິດພີ່ນ້ອງເອີຍເນາະ ແບບວ່າຊ່ອຍເຫຼືອເພື່ອນມະນຸດນຳກັນພີ່ນ້ອງ ລາວກໍໄດ້ເນາະ. ແບບວ່າຄອບຄົວພໍ່ຕູ້ນີ້ຄ່ອນຂ້າງຊິແຕ່ກີ້ແຕ່ກ່ອນ ຄືແບບເພິ່ນກໍບໍ່ໄດ້ມີຫຍັງເນາະພໍ່ເນາະ. ບໍ່ໄດ້ມີອີ່ຫຍັງເລີຍ ພີ່ນ້ອງເອີຍເນາະ ແບບວ່າ ທຸກຍາກ ເປັນຄົນແບບ ເປັນຄົນແບບເລ່ລ່ອນນະ ວ່າງ່າຍໆເນາະ. ເຮັດເຮືອນແບບກະ ຕ໊ອບ ຍັງບໍ່ຮູ້ ໂດຍ ພາສາເອງກໍຍັງບໍ່ຮູ້ ໂດຍ ຂະໜາດຊຸມເຈົ້າສື່ສານກັບລາວຍັງບໍ່ຮູ້ແມ່ນບໍ່ພໍ່? ບໍ່ຮູ້. ຊຸມເຮົາເວົ້າກັບລາວກໍບາງທີກໍ ເອີ ອໍ ຫໍ່ໝົກໄປນຳລາວຊື່ໆ ພີ່ນ້ອງເຮົາກໍໄດ້. ບາງທີລາວກໍຟັງອອກພີ່ນ້ອງ ບາງທີລາວກໍເວົ້າແບບມັນຊິກັບກັນຫັ້ນນະ ເວລາລາວເວົ້າແບບເຮົາກໍບໍ່ເຂົ້າໃຈຄືກັນ ພີ່ນ້ອງເອີຍເນາະ. ກໍຢ່າແຫຼະ ຜູ້ເຖົ້າພີ່ນ້ອງເນາະ ເຮັດແນວໃດເນາະ. ແມ່ນ. ມື້ນີ້ແລ້ວບໍ່ພໍ່? ຕອນແລງນີ້ແລ້ວ ແລ້ວເນາະ ຕອນແລງເນາະ. ມື້ນີ້ເຮົາກັບບ້ານແລ້ວໄດ໋ມື້ນີ້. ໂດຍ. ກັບບ້ານປະແລ້ວເດີ ຊິຈ່າຍຄ່າອັນໃຫ້ ອັນນີ້ແລ້ວ ເຈົ້າຂຸດອັນຂຸມໃຫ້ລາວນີ້ແຫຼະ ຂຸດອັນຂຸມຫ້ອງນ້ຳໃຫ້ພໍ່ຕູ້ເພິ່ນ ພີ່ນ້ອງເອີຍເນາະ. ພໍ່ຕູ້ກໍຄືເຮັດແນວໃດຊະພີ່ນ້ອງເນາະ ລາວ ໃຫ້ລາວຂຸດນີ້ ຂ້ອຍວ່າ ປໍ ຈັກຊິຈັກມື້ແຫຼະ ຄິດວ່າ ເພາະວ່າໝາກຫີນນີ້ກໍ ຢ້ານລາວບໍ່ຂຸດດອກນີ້ ເຫັນຫີນແລ້ວ ເຫັນຫີນແລ້ວຢ້ານ ເຮົາກໍຢາກຖອຍວານນີ້ ຍຸບແລ້ວເນາະ. ເອີ ຍຸບແລ້ວ ໂອ້ ເຮົາກໍກັບມາວ່າ ໂດຍ ຖືວ່າເຈົ້າກໍສຸດໆແລ້ວນີ້ເນາະ ຄືສຸດ ອໍ ພີ່ນ້ອງເອີຍ ຂະໜາດວ່າເຮົາມາເຈີ ເຮົາຍັງຕົກໃຈເລີຍພີ່ນ້ອງ. ແລ້ວບ່າວລາວວ່າ ໂອ້ຍ ບໍ່ໄດ້ແລ້ວ ບ່າວລາວເອີຍ ບໍ່ຢາກແພ້ແລ້ວ. ຈົນຊິຢ່າວ່າພໍ່ ຢາກຖອຍຄືນແລ້ວ ຢ່າແລ້ວ ຫາຜູ້ໃໝ່ແລ້ວນີ້ ຫີນກໍຫີນນີ້ ພໍ່ຕູ້ບໍ່ຢາກໄດ້ ເອົານຳແລ້ວ ມີແຕ່ຫີນນີ້. ພີ່ນ້ອງເອີຍເນາະ ຄັນວ່າໄປໝ່ອງຫັ້ນກໍຄືຊິຄືກັນເນາະພໍ່ເນາະ ຄືກັນ ມັນເປັນທາງດຽວກັນເດ້ພີ່ນ້ອງເອີຍເນາະ. ເບິ່ງນີ້ແຮງ ມີແຕ່ຫີນເລີຍ ເຮົາເຫັນຢູ່ຫັ້ນເລີຍ ຫີນຫຼາຍອີ່ຫຼີ. ບໍ່? ອໍ ເອົ້າ ໝ່ອງເຮືອນເຈົ້າ ເຈົ້າເຫັນແນວໃດຊະພໍ່? ມີຄືກັນບໍ່? ຄືກັນ ຕອນເຈົ້າຂຸດຫ້ອງນ້ຳນະ ເຮົາຂຸດຄືກັນ. ນີ້ເດ້ ນີ້ຈົນເບິ່ງໝາກໄມ້ນີ້ ໄມ້ກໍບໍ່ໃຫຍ່ ຫີນດານຢູ່ໃນ ຕົ້ນໄມ້ກໍບໍ່ໃຫຍ່ເລີຍບໍ່? ບໍ່ໃຫຍ່ເລີຍ. ພີ່ນ້ອງເອີຍເນາະ ຫີນແດງໆ. ອ້າວ ຕອນນີ້ກໍລອດແລ້ວຊະພີ່ນ້ອງເອີຍເນາະ. ໂດຍ ລົງໄປວິດແລ້ວ ວິດບາງຫີນແລ້ວ ຍັງເຫຼືອແຕ່ຂອກມັນນີ້ນະພໍ່ເນາະ. ແມ່ນ. ໄກຫັ້ນລົງໄປມີແຕ່ຫີນ ບໍ່ແມ່ນຫີນເນາະ ມີແຕ່ອັນດິນແບບນີ້ເນາະພໍ່ເນາະ. ແປງໃຫ້ມັນແບບອັນນັ້ນເນາະພໍ່ເນາະ. ແມ່ນ. ຊັບອີກຫີນນີ້. ໂດຍ ໂດຍ ເວລາເຮົາເອົາທໍ່ລົງມັນຈັ່ງຊິບໍ່ຕິດເນາະພໍ່. ແມ່ນ. ເພາະວ່າເຮົາຊິເອົາຄູ່ກັນເດ້ພີ່ນ້ອງເນາະ ເອົາຄູ່ກັນ ຝັ່ງນັ້ນສາມ ຝັ່ງນີ້ສາມ ພີ່ນ້ອງເອີຍເນາະ. ແມ່ນ. ປະມານນີ້ພີ່ນ້ອງເອີຍເນາະ. ເອົາ ຂອບຄຸນຫຼາຍໆເດີພໍ່ເດີ ພໍ່ເລີມ. ໂດຍ ກໍຊິຈ່າຍຄ່ານີ້ໃຫ້ພໍ່ເລີມເລີຍພີ່ນ້ອງ. ໂດຍ 600,000 ເດີພໍ່ເດີ. ໂດຍ ໂດຍ ເອົາ ຮຽບຮ້ອຍພີ່ນ້ອງເອີຍເນາະ. ມື້ມາພຸ້ນແຫຼະພໍ່ເອີຍ ເຮົາຈັ່ງຊິໄປຮ້ານອຸປະກອນກໍ່ສ້າງ ແລ້ວກໍຊິສັ່ງມາເຮັດ 6 ລ້ານ ພີ່ນ້ອງເພິ່ນຢາກໄດ້ນີ້ພີ່ນ້ອງເອີຍເນາະ. ເພາະວ່າມັນເຮັດຄ່ອນຂ້າງຊິໃຫຍ່ເຕີບພີ່ນ້ອງເນາະ ເພາະວ່າລາວຊິເທອ້ອມໃຫ້ເລີຍ ເທກັນເປື້ອນ ກໍກັນເປື້ອນເນາະ ເຮືອນ ຫ້ອງນ້ຳໃຫ້ປະຕູເພິ່ນເນາະ. ໃສ່ກັນເປື້ອນເກະກະ. ໂດຍ ປະມານນັ້ນ ປະມານນີ້. ອັນນີ້ຫ້ອງ ທາງເຂົ້ານີ້ເຮົາຊິເອົາເຂົ້າໝ່ອງນີ້ເນາະພໍ່ເນາະ. ແມ່ນ. ເປີດເຂົ້ານີ້ເລີຍເນາະ. ບ່ອນນີ້ແຫຼະ. ເວລາເຮົາລົງມາແຕ່ເຮືອນກໍເຂົ້ານີ້ເລີຍພີ່ນ້ອງເອີຍເນາະ. ອະນາຄົດກະພໍ່ຕູ້ ລູກເຕົ້າລາວໃຫຍ່ເນາະ ຫາເງິນຫາຄຳໄດ້ ຖ້າລາວຢາກເຮັດຫ້ອງຄົວກະຕໍ່ນີ້ເລີຍ ທາງຫຼັງນີ້ພີ່ນ້ອງເນາະ. ຈົນມາຮອດພີ້ກໍໄດ້ເນາະ. ພີ້ກໍໄດ້ພີ່ນ້ອງເອີຍເນາະ. ພີ້ເລີຍ ໄດ້ເລີຍ ຫ້ອງຄົວນີ້ພໍດີເລີຍ ມີຫ້ອງນ້ຳ ແລ້ວກະມີຫ້ອງຄົວພີ່ນ້ອງເນາະ. ຫ້ອງນ້ຳ ມື້ນີ້ເຮືອນຄົວ. ແມ່ນ ຕໍ່ເລີຍ ຢູ່ຝັ່ງນີ້ເຮືອນຄົວ ຝັ່ງນັ້ນຫ້ອງນ້ຳເນາະ. ອະນາຄົດຄັນວ່າລູກຫາເງິນໄດ້ເນາະ ອັນນີ້ເຮົາກໍແນມບໍ່ເຫັນພີ່ນ້ອງເອີຍເນາະ. ເອົາ ກະປະມານນີ້ເນາະພໍ່ເນາະ. ໂດຍ ເອົາ ຢູ່ດີມີແຮງເດີ ຂອບໃຈຫຼາຍໆເດີ. ໂດຍ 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 ໄປຊະພີ່ນ້ອງເອີຍເນາະ. ບາດນີ້ເຮົາຈ່າຍເງິນໃຫ້ພໍ່ຕູ້ແລ້ວເປັນທີ່ຮຽບຮ້ອຍພີ່ນ້ອງ. ຄ່າຂຸດຫ້ອງ ຂຸດຂຸມຫ້ອງນ້ຳໃຫ້ພໍ່ຕູ້ 7 ປີເພິ່ນເນາະ. ຂ່າວດີສຸດໆເລີຍ ພໍ່ຕູ້ໄດ້ຫ້ອງນົງຫ້ອງນ້ຳພີ່ນ້ອງເອີຍເນາະ. ແລ້ວກະນີ້ແຫຼະ ດຽວຊິໄປແຈ້ງແມ່ເພິ່ນອີກເທື່ອໜຶ່ງວ່າເພິ່ນຢາກໄດ້ 10 ລ້ານພີ່ນ້ອງ. ນີ້ເທກັນປອກກັນເປື້ອນໃຫ້ພໍ່ຕູ້ເພິ່ນນີ້ແຫຼະເນາະ ວ່າແມ່ເພິ່ນຊິວ່າຈັ່ງໃດເນາະ. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ເນາະ ຂໍໂຕແລ້ວເດີ. ຂອບຄຸນຜູ້ໃຫຍ່ໃຈດີ ຂອບຄຸນ FC ທຸກໆຄົນທີ່ຕິດຕາມພີ່ນ້ອງ. ໄວ້ພໍ້ກັນໃໝ່ເດີ. ສະບາຍດີ ແລະ ສະຫວັດດີພີ່ນ້ອງ.